ກັບເຮືອນ 5 ລ້ານ ເພິ່ນວ່າຢາກຂາຍ. ດິນກັບເຮືອນ 5 ລ້ານ? ໂດຍ. ຢູ່ໃສນະ? ນີ້ເດ້ນີ້ ໃກ້ໆ. ອັນນີ້ບໍ່? ໂດຍ ໂຕປູກກະທ່ອມທາງພຸ້ນຫະ. ໄປເບິ່ງກ່ອນ ເປັນຫຍັງຊັ້ນນະ? ໄປ. ໄປເບິ່ງນຳກັນຊັ້ນເນາະ. ໄປ. ໂດຍ. ໄປ ເອົາ ຄືນີ້ຄືວ່າ 5 ລ້ານ ຄືບໍ່ຂຶ້ນໄວແທ້ບາດນີ້. 6 ລ້ານຄືໄປ ເຮົາບໍ່ໄດ້ຍິນຄັກວ່ານີ້ຊັ້ນ. 6 ລ້ານບໍ່? ໂດຍ ໂດຍ. ຕໍ່ລົງ 5 ລ້ານໄດ້ບໍ່ພໍ່? ບໍ່ໄດ້ດອກ ອັນນີ້ກໍເຕັກນີ້ຊິລົດນະ. ສ່ຳເຮັດ 6 ລ້ານ. ເອົາ 5 ລ້ານ 5. ບໍ່ໄດ້ດອກ. ຂຶ້ນໄວກັນແລ້ວເນາະ ກຳລັງຍ່າງມາເບິ່ງວ່າ 6 ລ້ານແລ້ວ. ໄດ້ຄ່າໄດ້ນະ? ເອົາແຕ່ຄ່ານີ້ ເດປູນ ແມ່ນໝົດ. ຄ່າຫົວມາພີ້ເລີຍ. ຄ່າຫົວ. ເອົາແຕ່ຄ່າຫົວ ນ້ຳກອກນີ້ກໍແມ່ນບໍ່? ອາຄານລັກເກນນະ ໄປສະຫຼັກຄາລະດິກເອົາລະມຸດອີກ ແມ່ນໝົດຄັນນີ້ ນ້ຳສ້າງເຂົາເດ້ນະ. ນ້ຳສ້າງ. ນ້ຳກອກນີ້ກໍແມ່ນບໍ່? ນ້ຳກອກນີ້ ເຂົາຂອງເຂົາ ຄັນດຽວເຂົານະ ໄປຊື້ດິນເຂົານັ້ນກໍໄດ້. ເອົ້າ ຄັນເຮົາຊື້ມັນກໍຢູ່ພື້ນທີ່ເຮົາ ມັນຊິບໍ່ ບໍ່ ບໍ່ ມາ ມາ ໃຊ້ຊີ້ເບິ່ງ ຊີ້ເບິ່ງດູຫາ. ໄປ ຍ່າງ. ໄປ ໄປ. ປຶກຢູ່ນີ້ແຫຼະ ອັນນີ້ພວກມາມຸດນີ້ ເວັ້ນລະ ຂອງເຂົາຕົວນີ້ນະ. ອັນນີ້ແຖວຫົວຄຸນ ນີ້ຄ່າຫົວຕົວນັ້ນລັກເກນນະ ດຶງມາພີ້ເລີຍນີ້. ອໍ ແຕ່ຄ່າລັກຕົວນີ້ ດຶງມາພີ້ນີ້ ຄ່າກົກໝາກພ້າວນີ້ ມາພີ້ ຄ່ານີ້ ຫາກົກໝາກພ້າວນີ້ ແລ້ວກໍ ເອົ້າ ເວັ້ນແຕ່ນ້ຳນີ້ໄວ້. ທີ່ເຫຼືອກໍແມ່ນໝົດເລີຍບໍ່? ເອົາແຫຼະ ຄືບໍ່ຂາຍໃຫ້ເບິດນີ້ເລີຍ? ເອົາແລ້ວ ຂອງໃຜ? ນີ້ແຫຼະນີ້. ເບິ່ງແນ່ ນັ້ນກໍກະຕຸບກະແຕັບຢູ່ພີ່ນ້ອງ. ແຕ່ພຸ້ນມາຮອດພີ້ ດິນ ກວ້າງດີເນາະ. ກວ້າງດິນ. ອໍ ໂຕຜູ້ໃນເຮືອນຫຼັງນັ້ນກໍພີ່ນ້ອງເອີຍເນາະ. ແຕ່ກົກ ຜ້າຕາງລາວຊິຄູໄປແຫຼະ. ແຕ່ກົກໄມ້ອິນທີ ກົກໝາກຟາງ ແມ່ນ ກວ້າງ ກວ້າງພີ່ນ້ອງເອີຍ. ແມ່ນໝົດ. ແຕ່ວ່າ ເຮືອນຫຼັງນີ້ກໍແມ່ນດິນລາວໝົດ. ໃຊ່ເຈົ້າຂອງເພິ່ນໄດ້ຈ້ະ? ເຈົ້າຂອງພຸ້ນ ເຮືອນສຸດພຸ້ນ ເຮືອນກໍ່. ອໍ ເພິ່ນຊິຂາຍອີ່ຫຼີບໍ່ ຫຼືວ່າແນວໃດ? ເພິ່ນວ່າຖ້າວ່າເພິ່ນຢາກເຮັດເຮືອນໃຫ້ ເພິ່ນວ່າມາຫາຂ້ອຍ ເພິ່ນວ່າຊິແທກໃຫ້ບ່ອນປູກ ເພິ່ນວ່າ. ອໍ ອ້າວ ພົບພໍ້ກັນຕອນແລງໆ ພີ່ນ້ອງເອີຍເນາະ ຢູ່ທີ່ພັກທີ່ເຊົາ ໝ່ອງຢູ່ໝ່ອງເຊົາ ບ້ານເຮືອນຊານຂອງທາງແມ່ລູກຫ້າ ພີ່ນ້ອງເອີຍເນາະ ຕອນຄ່ຳໆ ແລງໆ ເດີ ພີ່ນ້ອງເດີ ສະບາຍດີເດີ. ໂອ້ ມາອີກມື້ນີ້ມີຕຽງນັ່ງມື້ນີ້ເນາະ. ໂຕ ໂອ້ຍ ສະບາຍດີເອື້ອຍ. ສະບາຍດີ ຕິເຈາະກ້ອຍ. ສະບາຍດີ ສະບາຍດີ. ໂດຍ ເຮັດຫຍັງອັນນັ້ນ? ຈິລໍ. ນັບຈິລໍຊິໄປຂາຍບໍ່? ຊິໄປສົ່ງບໍ່? ບໍ່ນະ ມາແຕ່ອັນນັ້ນ. ມາແຕ່ໃສ? ມາແຕ່ຂຸດຈິລໍ. ກຳລັງມາແຕ່ຂຸດຈິລໍນີ້ບໍ່ນີ້ນະ? ໂດຍ. ກຳລັງມາແຕ່ຂຸດຈິລໍພີ່ນ້ອງເອີຍເນາະ. ເຮັດໄດ້ຈັກໂຕແລ້ວມື້ນີ້? ຫຶ? ມື້ນີ້ຂາຍໄດ້ 30. ຂໍອະນຸຍາດຕິດໄມກ່ອນເນາະ. ມາພໍດີເນາະ. ມາຊ່ວງ ໂດຍ ຕອນແລງໆ ເນາະ. ໂດຍ. ພີ່ນ້ອງເອີຍເນາະ ມາສອງຄົນ. ສອງຄົນ. ມີໃຜແດ່ເຂົ້າມາມື້ນີ້? ບໍ່ມີ. ໃສຜູ້ນ້ອຍນະ ທີ່ວ່າບໍ່ສະບາຍ? ອ້າຍເອົາໄປຫຼິ້ນ. ອ້າຍເພິ່ນເອົາໄປອຸ້ມໄປຫຼິ້ນບໍ່? ໂດຍ. ກຳລັງພາກັນມາແຕ່ຫາຂຸດຈິລໍເນາະ. ໂດຍ. ຂຸດຢູ່ແຖວໃດ? ແຖວນີ້. ຮະ? ແຖວນີ້ ແຖວໃກ້ໆ ນີ້ບໍ່? ບໍ່ໄດ້ໄກລະພຸ້ນ. ແຕ່ທາງມາ ພໍຍ່າງມາແຕ່ພຸ້ນໜຶ່ງ. ໃຜຊື້ຕຽງມາໃຫ້ນີ້? ບ່າວນົງ. ບ່າວນົງ? ໂດຍ. ໂອ້ ເພິ່ນແກ່ໃສ່ລົດໄຖເລີຍ ມາເລີຍບໍ່? ໂດຍ. ຕຽງງາມອີ່ຫຼີເນາະ. ໂດຍ. ອໍ ຕຽງແບບມາດຕະຖານດີໆ ພີ່ນ້ອງເອີຍ. ເທົ່າໃດນີ້ ລາຄາເທົ່າໃດນີ້? ຈັກ ເພິ່ນບໍ່ໄດ້ບອກ. ບໍ່ຮູ້ບໍ່? ບໍ່ຮູ້. ບໍ່ຮູ້ລາຄາຊ້ຳ. ໂດຍ. ບໍ່ຮູ້ລາຄາ ພີ່ນ້ອງເອີຍເນາະ. ເອົາ ຊະພີ່ນ້ອງ ດຽວມັນຊິຄ່ຳຊິມືດເນາະ ເຮົາກໍມາຫາທາງແມ່ລູກຫ້າຕອນກາງຄ່ຳ ໄອ້ຕອນແລງໆ ພີ່ນ້ອງເອີຍເນາະ. ພໍດີວ່າຊິ ໃຫ້ບັກອ້າຍມັນ ໃຫ້ທາງເອື້ອຍເພິ່ນພາໄປເບິ່ງທີ່ ໂດຍ. ພາໄປເບິ່ງທີ່ອັນທີ່ວ່າເພິ່ນຢາກຂາຍ 2-3 ລ້ານນັ້ນນະ ຢູ່ໃສເກາະ ຢູ່ໝ່ອງໃດ? ພາໄປເບິ່ງໄດ້ບໍ່? ໄດ້. ຮະ ໄດ້ຢູ່ເນາະ. ໂດຍ. ພີ່ນ້ອງເອີຍ ໄປບໍ່? ໄປເບິ່ງ ໄປ ພີ່ນ້ອງເອີຍ. ອັນນີ້ກໍ ນີ້ແຫຼະໝ່ອງ ມາແວ່ເດີນີ້ເດີ ຊິໃຫ້ເຈລໍນີ້ ຫາເຮືອນ. ວ່າຊິໄດ້ເອົາອັນນັ້ນມາໃຫ້ແດ່ ເອົາໄຂ່ມາໃຫ້ແດ່ ເອົາໄຂ່ປະໄວ້ກ່ອນ. ເພິ່ນວ່າຢາກຂາຍເຮືອນຫຼັງນີ້ ດິນກັບເຮືອນ 5 ລ້ານ ເພິ່ນວ່າຢາກຂາຍ. ຮະ? ດິນກັບເຮືອນ 5 ລ້ານ ເພິ່ນວ່າຢາກຂາຍ. ດິນກັບເຮືອນ 5 ລ້ານ? ໂດຍ. ຢູ່ໃສນະ? ນີ້ເດ້ນີ້ ໃກ້ໆ ນີ້. ອັນນີ້ບໍ່? ໂດຍ ໂຕປູກກະທ່ອມທາງພຸ້ນຫະ. ໄປເບິ່ງກ່ອນ ເປັນຫຍັງຊັ້ນນະ? ໄປ ໄປເບິ່ງນຳກັນຊັ້ນເນາະ. ໄປ ໂດຍ. ໄປ ເອົາໄຂ່ ເອົາໄຂ່ໄວ້ກ່ອນ. ສະບາຍດີ. ໄຂ່ໄວ້ກ່ອນ ພີ່ນ້ອງເອີຍເນາະ. ໂດຍ. ຊື້ໄຂ່ມາໃຫ້ເພິ່ນແຕະໜຶ່ງ ພໍໄດ້ຕົ້ມສູ່ລູກສູ່ເຕົ້າກິນ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍ. ບໍ່ໄດ້ໃຊ້ເກີບ. ວ່າຊິມາເບິ່ງດິນ ແຕ່ວ່າບໍ່ ໄປເບິ່ງເບິດສອງເລີຍຫັ້ນແຫຼະ. ຮະ? ເກີບ. ເພິ່ນວ່າເຮືອນກັບດິນ 5 ລ້ານວ່າຊັ້ນ. ເອົ້າ ກໍມີເຮືອນເລີຍແຮ່ງດີເນາະ. ອັນນັ້ນກໍ 3 ລ້ານ ກໍເພີ່ມໃສ່ອີກ 2 ລ້ານ ກໍ ຫ້ວຍ ໄດ້ເຮືອນພ້ອມເນາະ. ໂອ້ ຕອນເຊົ້າມາຄືເປັນສຽງນີ້ເນາະ. ແມ່ນກະເລຮ້ອງ ທັງນົກທັງຫຍັງຮ້ອງອຶກໆໆ ນ້ອງ ພີ່ນ້ອງເອີຍ. ນີ້ຫຼັງນີ້ ຫຼັງນີ້ ນີ້ ບ່ອນເຂົາປຸກ ນີ້ເດ້. ໃນພຸ້ນບໍ່? ນີ້ເດ້ນີ້. ຍ່າງເຂົ້າມາໄດ້ບໍ່? ໄດ້. ຍ່າງເຂົ້າໄປໃກ້. ອໍ ຕົວນີ້ບໍ່? ຕົວນີ້ຈັກບໍ່? ແມ່ນ. ເຂົ້າໄປເບິ່ງໃກ້ໆເລີຍ. ປ້າເລີຍເປີດອັນໄຫນຕະດັງອະແຊງ. ໂອ້ ມີສຽງເພງເນາະ ເຂົ້າມາຍາມມື້ແລງເນາະ. ໂດຍ ເລີຍຕະດັງອະແຊງ ນ້ອງທຳມາເລີຍເປີດເພງ. ໂທ້ ສະບາຍດີ ເຮັດຫຍັງເດ້? ໜຶ້ງເຂົ້າບໍ່? ທານຟືນ ທານຟືນ. ແນ່ລະ ນີ້ເລີຍຜູ້ນີ້. ເບິ່ງຢູ່ພີ່ນ້ອງເອີຍເນາະ. ສ່ຳໃຫ້ປາຍກໍໄດ້. ສະບາຍດີ ສະບາຍດີ. ເຮືອນຫຼັງນີ້ວ່າຊິຂາຍ. ໂອ້ ສະບາຍດີພໍ່ ສະບາຍດີເດີ. ຂາຍເທົ່າໃດ? 6 ລ້ານກໍຂາຍ 6 ລ້ານ. ເອົ້າ ຄືນີ້ຄືວ່າ 5 ລ້ານ ຄືບໍ່ຂຶ້ນໄວແທ້ບາດນີ້. 6 ລ້ານຄືປານເທົ່າ ເຮົາບໍ່ໄດ້ຍິນຄັກວ່ານີ້ຊະ. 6 ລ້ານບໍ່? ໂດຍ ໂດຍ. ຕໍ່ລົງ 5 ລ້ານໄດ້ບໍ່ພໍ່? ບໍ່ໄດ້ດອກ ອັນນີ້ເຕັກນີ້ຊິລົດນະ ສັ່ງເລີຍຊະ. 6 ລ້ານ. ເອົາ 5 ລ້ານ 5. ບໍ່ໄດ້ແລ້ວ. ຂຶ້ນໄວກັນແລ້ວເນາະ ກຳລັງຍ່າງມາເບິ່ງວ່າ 6 ລ້ານແລ້ວ. ໂອ້ຍ ຍັງບໍ່ທັນລົມກັນຢູ່ກັນເລີຍເນາະ. ທັງເອື້ອຍທັງຕົວງົງໄດ້ແບບນີ້ເນາະ. ອໍ ຫຼັງນີ້ນະ ຫັກຈັກແມັດພວກກວ້າງດິນນີ້? ໃຊ່ນະ ແຕ່ຄ່າໃດ ຄ່າໃດນະ? ປູນ ແມ່ນໝົດ. ຄ່າຫົວມາພີ້ເລີຍ. ອໍ ແຕ່ຄ່າຫົວນ້ຳກອກນີ້ກໍແມ່ນບໍ່? ອາຄານຫຼັກເກນນະ ໄປສະຫຼັບຄາດິກເອົາລະມຸດອີກ ແມ່ນໝົດຄັນ ນ້ຳສ້າງເຂົາເດ້ນະ. ນ້ຳສ້າງ ນ້ຳກອກນີ້ກໍແມ່ນບໍ່? ນ້ຳກອກນີ້ ເຂົາຂອງເຂົາ ຄັນດຽວເຂົານະ ໄປຊື້ດິນເຂົານັ້ນກໍໄດ້. ເອົ້າ ຄັນເຮົາຊື້ມັນກໍ ມັນຢູ່ພື້ນທີ່ເຮົາ ມັນຊິບໍ່ ບໍ່ ແມ່ນ ໃຊ້ຊີ້ເບິ່ງ ຊີ້ເບິ່ງດູຫາ. ໄປ ຍ່າງ ໄປ ໄປ. ອ້າຍ ໄປບອກລຸງຈະໃຫ້ປິດເພງກັນນະ ບອກໄດ້ນະ. ໄດ້ຢູ່ ໄດ້ຍິນຢູ່ ໄດ້ຍິນຢູ່. ຈາກໃສ ຈາກນີ້ບໍ່? ຈາກຫຼັງຫັ້ນມານີ້. ນີ້ ປຶກຢູ່ນີ້ແຫຼະ ອັນນີ້ພວກມາມຸດນີ້ ເວັ້ນນຳ. ຂອງເຂົາຕົວນີ້ນະ. ອັນນີ້ແຖວຫົວຄົນ ນີ້ຄ່າຫົວຕົວນັ້ນຫຼັກແກນນະ ດຶງມາພີ້ເລີຍນີ້. ອໍ ຕະຄ່າຫຼັກຕົວນີ້ ດຶງມາພີ້ເລີຍ. ຄ່າກົກໝາກພ້າວນີ້. ມາພີ້. ຄ່ານີ້ ຫາກົກໝາກພ້າວນີ້ ແລ້ວກໍ ເອົ້າ ເວັ້ນແຕ່ນ້ຳ ເວັ້ນແຕ່ນ້ຳນີ້ໄວ້. ທີດຽວກໍແມ່ນໝົດເລີຍບໍ່? ເອົາແຫຼະ ຄືບໍ່ຂາຍໃຫ້ເບິດນີ້ເລີຍ? ເອົາແລ້ວ ຂອງໃຜລະບາດນີ້? ຂອງໃຜ ມັນຄືເປັນຮົ້ວຢູ່ນີ້ນະ? ຮະ ມັນຄືເປັນຮົ້ວລັອກໄວ້ຢູ່ນີ້? ວ່າຄືບໍ່ຂາຍໄວ້ທັງນ້ຳກອກນີ້ເລີຍໂລດ? ບັດນີ້ຄ່າຮົ້ວຕົວນີ້ເນາະ. ມານີ້ ບັດນີ້ຮົ້ວຕົວນີ້. ເອົ້າ ພີ່ນ້ອງເອີຍເນາະ ມີນ້ຳຢູ່ໃກ້ ຜູ້ດຽວລາວໃຊ້ຢູ່ນີ້ກໍໄດ້ຢູ່ແລ້ວວ່າຊະ. ຂ້ອຍກໍໃຊ້ຫັ້ນແຫຼະ. ນີ້ນ້ຳໃນເຮືອນຫຼັງນີ້ກໍຊື້ດິນ. 6 ລ້ານ. ເຈົ້າ ພີ່ນ້ອງເນາະ. 5 ລ້ານ 8 ດິນແຮງກໍ 6 ລ້ານ ເຮົາຫຼັກໝື່ນປາຍ ໝື່ນໜຶ່ງ ຮອດບໍ່ຮອດ. ຕໍ່ກັນ. ໃນເຮືອນນະ ເປັນຈັ່ງໃດໃນເຮືອນນະ? ບໍ່ໄດ້ເປັນຫຍັງ ເຂົາເປັນເຮືອນຢູ່ສູງໃຫຍ່ ເຂົາມາ ກວ້າງບໍ່? ເຂົາເບິ່ງ ເຂົາເບິ່ງໄດ້. ເຂົາເບິ່ງໄດ້ບໍ່? ອັນນີ້ ມີເຄື່ອງ ມີເຄື່ອງບໍ່? ມີເຄື່ອງບໍ່? ບໍ່ເປັນຫຍັງດອກ ເຮົາເບິ່ງ. ໄປຊອກພື້ນກໍໄດ້ ພື້ນແຕກໝົດ. 4 ແມັດ 50. ນີ້ ອັນນີ້ບໍ່? ນີ້ບໍ່? ເບິ່ງ ຊິສ່ອງເບິ່ງກໍໄດ້ແຫຼະ ບໍ່ຍາກດອກພີ່ນ້ອງເອີຍ. ໂອ້ 4 ແມັດປາຍ. ອັນນີ້ບໍ່? ອັນນີ້ກໍ 5 ແມັດ ອັນນີ້ໜຶ່ງ. ບໍ່ໄດ້ມີຄົນຢູ່ໃນບໍ່? ບໍ່. ຂາຍດິນພ້ອມເຮືອນ 6 ລ້ານເນາະ. 5 ລ້ານ 5 ຊະ. ບໍ່ໄດ້ຄຳນັ້ນ ອັນນີ້ກໍຜືດໃຈຢູ່. ອໍ ຜືດໃຈເດ້ ແບ່ງປັນກັນ ຊ່ອຍກັນນະພໍ່ ເນາະ. ຊ່ອຍໃຫ້ລາວນີ້ ຄັນເປັນເລີຍ ໄປແຮງດຽວນີ້. ຊ່ອຍ ເກັບໃສ່ລາວບໍ່ມີແລ້ວນະ ຫັ້ນທີ່ເຂົາດິນເຂົາໝົດແລ້ວ. ໂດຍ ເອົາຫຼານມາຢູ່ນີ້ກໍໄດ້ ຫຼານເອງ. ເປັນຫຼານບໍ່? ຫຼານໄດ້ຍັງວ່າ 5 ລ້ານ 5. ອັນນັ້ນແຫຼະ ໂອ້ຍ ຫຼານໄດ້ຍັງຊ່ອຍກັນເນາະ. ກວ່າແລ້ວ ລ້ານ 2 ລ້ານນະ ກັນຫານນີ້ກໍໄດ້. 5 ລ້ານ 8 5 ລ້ານ 8. ບໍ່ໄດ້ດອກ ສ່ຳນັ້ນ ເມຍເວົ້າສ່ຳນັ້ນ ລາວກໍເວົ້າສ່ຳມື້ນັ້ນ 6 ລ້ານ 6 ລ້ານ ເທົ່ານັ້ນໂລດ ນັ້ນນະ. ເອົາ ທາງເອື້ອຍເປັນຈັ່ງໃດຊະ ຄິດວ່າຈັ່ງໃດຊະ? ຄັນວ່າບໍ່ ແບບຢາກໄດ້ຢູ່ບໍ່ ແບບຊີ້ ຢາກໄດ້ ຢູ່ໄດ້ຢູ່ບໍ່ ຄັນວ່າມີຜູ້ໃຫຍ່ເພິ່ນຊື້ໃຫ້? ດອກມັນຕ້ອງດິນພ້ອມກໍຢູ່ໄດ້. ອັນນີ້ກໍມີຄືເສົາໄມ້ຍົກງາມ ແລ້ວກໍມີກະຕ໊ອບຮຽບຮ້ອຍເບິດແລ້ວເນາະ. ມີໝົດ. ມັນຢູ່ ແປນກໍມີໜ້າ ເລີຍກໍເວັ້ນແຕ່ອັນວ່າ ນ້ຳก๊ອກ ນ້ຳก๊ອກຊື່ໆອອກເນາະ. ຄຳວ່າບໍ່ເວັ້ນນ້ຳก๊ອກນີ້ ໂອ້ ຫຼາຍແລ້ວເວົ້າ ຄືຂາຍສະເພາະດິນເຂົາເຮັດກໍຄືດິນ 2 ລ້ານ. ເພາະແຕ່ວ່າຕົວນີ້ບໍ່ແມ່ນ ບໍ່ໄດ້ຮອດຮົ້ວແລ້ວວ່າບໍ່? ຮອດບໍ່? ຮອດຢູ່ວະ? ຫຼັກເດ້. ແມ່ນເຂົາເອົາໝົດແລ້ວຕົວນີ້. ດິນນີ້ບໍ່ໄດ້ມີບັນຫາຫຍັງບໍ່? ບໍ່ໄດ້. ບໍ່ ດິນເຂົາເອງນີ້. ດິນເຈົ້າບໍ່? ດິນຕິດຕົວນີ້ເຂົາຊື້ ບັດນີ້ມັນມີຂາຍແລ້ວກໍຊື້. ສົມມຸດວ່າແບ່ງຂາຍນະ ກໍຕ້ອງໄດ້ຕັດເຮັດໃບຊື້ຂາຍຂ້າງໃນໄດ້ເນາະ. ບໍ່ເຮັດກໍໄດ້ເລີຍ. ໂອ້ຍ ບໍ່ໄດ້. ພໍ່ບ້ານກັນຈ່າຍເນາະ ຊື້ຂາຍເຮັດ. ຕໍ່ອີກ ເວລາຈີນີ້ ອິດອອນພໍ່ບ້ານພວກເອົາໄກ່. ໂອ້ຍ ບໍ່ເຮັດຫຍັງດອກ. ບໍ່ ມັນກໍໄດ້ເຮັດໄດ້ພໍ່ ມັນກໍໄດ້ເຮັດຕາມ ໃຫ້ມັນຖືກຕ້ອງຕາມລະບຽບມັນຄືເກົ່າ. ເສຍເງິນ ມັນຈະເຮັດ ເຈົ້າເສຍເງິນ. ເຮົາເສຍເງິນແບບໃດ? ເຮົາກໍ ເຮົາວ່າເສຍກໍເສຍແຕ່ລາວເອງຫັ້ນແຫຼະ. ຈັກແລ້ວ ຮັບຮູ້ແລ້ວ ເຂົາເສຍເງິນນີ້. ເຮົາແຍກອອກເປັນຂອງເຮົາເອງເດ້. ບໍ່ຫຼາຍ ມິດໄດ້ລະແສນສອງແສນໄປ ຄັນແບບນັ້ນ ເຮົາບໍ່ຮູ້ຊິເຊື່ອໄດ້. ອັນນີ້ນະ ມັນມີໃບຕາດິນຂອບທອງຄັກແນ່ແມ່ນບໍ່? ແຕ່ວ່າມັນຂຶ້ນຢູ່ນຳຂອງເຈົ້າ. ໃຜຈະເອົາຄົນລະເອງ ຮູ້ຈັກມັນລຸງປາຫາເນາະ ແບບນັ້ນວ່າ ບໍ່ເປັນຫຍັງ ລາວຈະຂາຍໄປໃສກໍຂາຍ ບໍ່ພື້ນນັ້ນນະ. ແຕ່ກີ້ແຕ່ໃຜຢູ່ທີ່ນີ້ນະ? ດິນຜູ້ນີ້ກໍຊື້ ແລ້ວກໍມາ ອໍ ດິນແຕ່ກ່ອນນະ ດິນຜູ້ນີ້ ຜູ້ນີ້ນະ ແລ້ວແຕ່ກີ້ລາວຢູ່ນີ້. ເປັນໄດ້ເອື້ອຍ ເອື້ອຍຫຍັງເກາະ ຊື່ ລືມຊື່ແລ້ວ ເອື້ອຍຫຍັງເກາະ? ນວນ ນວນ ນວນ. ໂດຍ. ໄປຊະ ມັນຊິຄ່ຳ ດຽວໄປເບິ່ງທາງນັ້ນເພີ່ມອີກກ່ອນ ໄປເບິ່ງດິນອີກກ່ອນ. ເຂົາວ່າເຮົາຈັ່ງພິຈາລະນາເບິ່ງນຳເອື້ອຍ. ຊິໄປໃສນີ້? ຊິໄປໃສ່ຕຸງ. ຊິໄປຕຸງ ຮະ ໃສ່ເອົາຫຍັງອັນນີ້? ກະນັ້ນປາຊິວ. ໃສ່ປາຊິວ. ເອົາແຫຼະ ຍັງມີນ້ຳນັ້ນຢູ່ບໍ່ດຽວນີ້ກະ? ຕຸ້ມກົບນີ້ເດ້. ຕຸ້ມກົບ ຊິໄປໃສ່ຕຸ້ມ ພີ່ນ້ອງເບິ່ງແດ່ ເຮົາຊິໄປໃສ່ຕຸ້ມໄດ້ນີ້ນະເນາະ. ຄ່ຳແລ້ວເດ້ນີ້. ດຽວເຮົາຈັ່ງວ່າກັນພີ່ນ້ອງເອີຍເນາະ ໂຕນີ້ ໄກບໍ່ເອື້ອຍ? ຮະ ພຸ້ນແຫຼະດິນ ພຸ້ນ ເຮົາ ຮະ ໄປຊະ ໄປເລີຍກໍໄດ້ ໄປ ພາຍ່າງໄປເບິ່ງດິນເລີຍ. ປໍ ຢູ່ກະຈາບບໍ່ຫ້ອງນີ້? ນົກຈາບ ລ້ຽງບໍ່? ອີກລົດກ່ອນ ອີກລົດກ່ອນ. ພີ່ນ້ອງເອີຍເນາະ ຍ່າງເລາະບ້ານເພິ່ນເລີຍເດ້. ຊ່ວງຄ່ຳໆເດ້ເນາະ. ມັນເປັນຊອຍບໍ່ເອື້ອຍ? ໄກເຕີບບໍ່? ບໍ່ ນີ້ບໍ່ໄກດອກ ວິດເຮືອນຫຼັງນີ້. ມັນເປັນອັນນັ້ນ ມັນເປັນດິນໃຜຊະອັນນັ້ນນະ? ດິນນັ້ນນະ ດິນທາງພຸ້ນ ດິນພີ່ນ້ອງເອງ. ອໍ ດິນພີ່ນ້ອງຄືກັນບໍ່? ຫາກເຂົາເວົ້າຖ້າຢາກຂາຍຫາ ເພິ່ນວ່າຊິແທກໃຫ້. ອໍ ຄັນວ່າເຮົາຂາຍ ເພິ່ນຂາຍ ເພິ່ນຊິແທກ ວ່າແທກໃຫ້. ໂດຍ. ມັນປະມານກວ້າງເຕີບບໍ່? ກວ້າງຫັ້ນແຫຼະ ດິນເພິ່ນ. ແຕ່ວ່າເພິ່ນຊິແບ່ງໃຫ້ເນາະ. ໂດຍ. ເພິ່ນຊິແບ່ງຂາຍໃຫ້ ຄືໃນກໍລະນີວ່າເຮົາເອົາຫັ້ນນະ. ກໍບໍ່ເປັນຫຍັງ ມັນມີຫຼາຍໝ່ອງ ເຮົາກໍເບິ່ງ ເບິ່ງ ເບິ່ງຫັ້ນນະ. ວ່າມັນຊິມີຕົວໃດແດ່ ມັກກໍເອົາ ບໍ່ມັກກໍບໍ່ເອົາ. ນີ້ລາວບໍ່ມີດິນດອນຢູ່ ພີ່ນ້ອງເອີຍເນາະ ກໍເລີຍວ່າມາເບິ່ງທີ່ເບິ່ງທາງໃຫ້ທາງເອື້ອຍນວນເພິ່ນເນາະ ເພາະວ່າທາງແມ່ເພິ່ນກໍໃຫ້ມາເບິ່ງ. ພາກັນເຮັດຫຍັງເດ້ອັນນັ້ນ? ເຮັດການບ້ານບໍ່? ໂດຍ ຜູ້ທາງນີ້ກໍກຳລັງອາບນ້ຳອາບໃນຢູ່ ພີ່ນ້ອງເອີຍ. ນ້ຳທາງໂຄງການເພິ່ນເຮັດໄວ້ບໍ່ນີ້? ແມ່ນບໍ່? ແມ່ນບໍ່? ແມ່ນນ້ຳລາວເອງບໍ່? ໂຄງການເນາະ. ພີ່ນ້ອງເອີຍເນາະ ໂຕຜູ້ເຮືອນເພິ່ນນະ ໂຕ ສຽງເພງຄັກແທ້ນີ້ ເວົ້າຊະດີ. ເອົ້າ ພີ່ນ້ອງເອີຍ ເກີດໃຫ້ຕົ້ນ ໂຕ ເອົ້າ ມຸງແລ້ວເຮືອນລາວເນາະ. ແລ້ວບັດນີ້ດິນ ເຮືອນອ້າຍເກີງເຮີ້ຍເວີຍ ແລ້ວນີ້ກໍເຕະຍາແມ່ເດ້. ຜູ້ພາກັນຍ່າງຊ້ອນມາພີ້ ພີ່ນ້ອງເອີຍ. ໂຕ ກໍໄດ້ກະໂຫຼງາມແທ້ນີ້ ໄດ້ກະໂຫຼງາມແທ້ນີ້. ນີ້ແຫຼະນີ້ ມື້ນີ້ອັນນັ້ນກໍກະຕຸບກະແຕັບຢູ່ ພີ່ນ້ອງເອີຍ. ແຕ່ພຸ້ນມາຮອດພີ້ ດິນ ກວ້າງດີເນາະ ກວ້າງດິນ. ອໍ ໂຕ ຜູ້ໃນເຮືອນຫຼັງນັ້ນກໍ ພີ່ນ້ອງເອີຍເນາະ ແຕ່ກົກ ຜ້າຕາງລາວຊິຄູໄປແຫຼະ ແຕ່ກົກໄມ້ອິນທີ ກົກໝາກຟາງ ແມ່ນ ກວ້າງ ກວ້າງ ພີ່ນ້ອງເອີຍ. ແມ່ນໝົດ. ແຕ່ວ່າ ເຮືອນຫຼັງນີ້ກໍແມ່ນດິນລາວໝົດ. ໃຊ່ເຈົ້າຂອງເພິ່ນໄດ້ຈ້ະ? ເຈົ້າຂອງພຸ້ນ ເຮືອນສຸດ ເຮືອນກໍ່. ອໍ ເພິ່ນຊິຂາຍອີ່ຫຼີບໍ່ ຫຼືວ່າໃດ? ເພິ່ນວ່າຖ້າວ່າເພິ່ນຢາກເຮັດເຮືອນໃຫ້ ເພິ່ນວ່າມາຫາຂ້ອຍ ເພິ່ນວ່າຊິແທກໃຫ້ບ່ອນປູກ ເພິ່ນວ່າ. ອໍ ລາຄາເທົ່າໃດຊັ້ນ? ຍັງບໍ່ທັນເວົ້າລາຄາ. ຂ້ອຍຢ້ານປ່ຽນຄືກີ້ນີ້ນະ ຢ້ານລາຄາຂຶ້ນເນາະ. ຕອນນັ້ນເພິ່ນເວົ້າວ່າ 5 ລ້ານດີບໍ່? ເພິ່ນເວົ້າ 5 ລ້ານກັບຂ້ອຍ 5-6 ລ້ານຂ້ອຍກໍບໍ່ເອົາ ຖ້າວ່າ 5 ລ້ານຫັ້ນ ຂ້ອຍຖາມລູກຊາຍຂ້ອຍຫັ້ນແຫຼະ ຖ້າວ່າຢູ່ມໍນ້ອຍເບິ່ງໜຶ່ງ ລູກກົກ. ບໍ່ ຄັນວ່າໝ່ອງນີ້ແຫຼະ ມັນຈະບໍ່ແຄບປານໃດເດ້. ເພິ່ນວ່າບ່ອນນີ້ແຫຼະ ມັນຈະບໍ່ຄັບແຄບ ມັນໂລ່ງວ່າຊັ້ນຊະ. ຖ້າວ່າເພິ່ນຢາກຂາຍຫັ້ນ ຂ້ອຍຊິເວົ້າກັບເພິ່ນ ເພິ່ນວ່າຊິແທກໃຫ້ເດ້. ຈາກໃສ ຈາກນີ້ບໍ່? ພຸ້ນ ຈຳ ດຽວຖາມເພິ່ນກ່ອນ. ນີ້ເດ້ ກົກໝາກຟາງນີ້ແມ່ນໝົດ ດິນລາວໝົດຫັ້ນ. ບໍ່? ແມ່ນໝົດ. ແຕ່ພຸ້ນ ກົກພຸ້ນເລີຍ. ແມ່ນ. ແຕ່ວ່າ ພຸ້ນເລີຍ. ໂດຍ. ລອງຖາມເພິ່ນເບິ່ງ ເພິ່ນຊິຂາຍເທົ່າໃດເນາະ. ຕ້ອງຖາມເພິ່ນຕອນນີ້ເດ້ເນາະ ເຮົາຈະຮູ້ລາຄາເດ້. ຫຼືວ່າມື້ ຫຼືວ່າມື້ອື່ນກໍໄດ້ ຢ້ານຄ່ຳ ລົມເບິ່ງກ່ອນເນາະ. ໂດຍ. ຢ່າວ່າເພິ່ນ ມັນກໍເວົ້າບໍ່ໄດ້ເດ້ເນາະ ໝູ່ເຈົ້າ. ແຕ່ວ່າຄືເຮົາມາມື້ນີ້ນະ ໂດຍ. ມາເບິ່ງດິນ ມາເບິ່ງດິນ ມາເບິ່ງສະຖານທີ່ດິນນີ້ ພີ່ນ້ອງເອີຍເນາະ ນີ້ ເລື່ອງລາຄາກໍ ແຕ່ວ່າເພິ່ນຍັງ ມັນບໍ່ທັນຊີ້ນະ. ໂດຍ. ມັນອີງຕາມເຮົາຊິເອົາເນາະ ເອົາໜ້ອຍເອົາຫຼາຍ ມັນກໍໄປຕາມນັ້ນເນາະ. ໂດຍ. ແຕ່ວ່າເພິ່ນເວົ້າຕະກີ້ນະ ຄືໄດ້ຍິນວ່າ 3 ລ້ານຈ້ະ. ເອີ ເພິ່ນເວົ້າຫາ 3 ລ້ານ ຫາບໍ່ຮູ້ວ່າຊິໜ້ອຍຫຼາຍສ່ຳໃດເນາະ. ໂດຍ. ໜ້ອຍຫຼາຍຍັງບໍ່ຮູ້ນະ ບໍ່ຮູ້ວ່າຊິກວ້າງສ່ຳໃດຕິ. ບໍ່ຮູ້ວ່າຊິກວ້າງຊິໜ້ອຍສ່ຳໃດ ແຕ່ວ່າຄັນຄືວ່າ ບໍ່ໄດ້ກໍແມ່ນເບິດເນາະ ໄດ້ໄປເລີຍນີ້ເນາະ. ສຸດ. ແຕ່ວ່າບໍ່ຮູ້ວ່າຊິຈຸດໃດ ວ່າຊິບີແບ່ງໃຫ້ເນາະ. ແຕ່ວ່າ ຂ້ອຍວ່ານີ້ແຫຼະ ຖ້າວ່າຂ້ອຍຢາກໄດ້ບ່ອນນີ້ ເຮົາເລືອກໄດ້ບໍ່? ເລືອກໄດ້ບໍ່ ເອື້ອຍ? ໃນກົກພ້າວ ອັນນັ້ນໝາກພ້າວນີ້ ກົກ ພ້າວນີ້ ມານີ້ບໍ່? ໂດຍ. ຢ້ານວ່າເພິ່ນກໍແບບ ເພິ່ນຢາກຂາຍເປັນຈຸດເດ້ ຈຸດນີ້ຈຸດນີ້ຊີ້ນະ. ເປັນຈຸດເປັນຈຸດໄປ. ບໍ່ແລ້ວ ເປັນຕອນເປັນຕອນ. ຂ້ອຍເວົ້າແລ້ວ ເພາະວ່າຂ້ອຍຢາກໄດ້ນຳກົກໝາກພ້າວ. ອໍ ຄັນໄດ້ໝ່ອງນີ້ນະ ກໍໂອ້ ແຮງດີແລ້ວເນາະ ມັນກໍໂລ່ງດີໝ່ອງນີ້ ພີ່ນ້ອງເອີຍ ນີ້ກວ້າງດີເດ້ ມັນກໍແປນເດ້ ໝ່ອງຫັ້ນມັນແຄບໂພດເນາະ ໝ່ອງເຮົາເບິ່ງກີ້ນີ້ແຄບຢູ່. ແຄບ. ຈະມີເບີໂທລະສັບບໍ່? ມີຫັ້ນແຫຼະລູກ. ອໍ ມີ ຂ້ອຍຈົດເບີໄວ້ເດີ. ໂດຍ. ເຈົ້າຈົດເບີ ຂ້ອຍຈົດເບີໃຫ້ເຈົ້າແຫຼະ ຖ້າວ່າເຈົ້າຖາມແລ້ວເຈົ້າໂທບອກຂ້ອຍເດີ. ໂດຍ. ເຮົາຈັ່ງຊິໄດ້ຮູ້ນະ ຄືມື້ນີ້ມັນຖາມບໍ່ທັນ ມັນຄ່ຳແລ້ວເດ້. ຄ່ຳແລ້ວ ເຮົາກໍໄດ້ຮູ້ສະຖານທີ່ໝ່ອງທີ່ເຮົາຊິ ເພິ່ນມາໃຫ້ມາຖາມແລ້ວເດ້ ພີ່ນ້ອງເອີຍເນາະ ນີ້. ກວ້າງເຕີບນະ. ໄປຊະ ຄ່ຳແລ້ວເນາະ ມີແຕ່ກັບກ່ອນ. ກັບເຮືອນພຸ້ນແຫຼະ. ເອີ ເຮົາໄດ້ມາເບິ່ງເດ້ ຈັ່ງໃດຈັ່ງວ່າກັນບັດນີ້ ເພິ່ນຊິນັ້ນມື້ໃດກໍໄດ້ ເອົາ. ເພິ່ນມາເບິ່ງ. ອັນນີ້ພໍໄປເກົ່າບໍ່? ເກົ່າ ຖ້າໄປເລີຍເຖາະ ອີເບິກແຕກ ເອົາໄປອັນເຖາະບໍ່ເກົ່າ. ໄປທາງເກົ່າບໍ່? ໄປຊະ ເອົາພຸ້ນກໍໄດ້. ມັນມີຂີ້ຕົມໄດ້ນະ. ນີ້ອອກໃສ່ໃນນີ້ ໃກ້ໆນີ້. ໄດ້ບໍ່? ອອກໃສ່ນີ້ ລັດທາງນີ້. ມີທາງລັດເນາະ. ຍາມມື້ແລງພີ່ນ້ອງເອີຍເນາະ ເຫັນຫຼາຍຢ່າງຫຼາຍແນວເນາະ ເພິ່ນໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ. ບັນຍາກາດທີ່ແບບຕາມເຂດຊົນນະບົດເນາະ ເພິ່ນກໍຢູ່ຂອງເພິ່ນ. ຮະ ວັນນີ້ກໍໄປ. ໂອ້ ມືດໄດ້ນີ້ເນາະ ມືດແລ້ວ. ຮະ ກໍເຕະນາຍເອີຍ. ອອກຊອດນີ້ເລີຍ. ລາວຍ່າງແບບບໍ່ໃສ່ເກີບເລີຍບໍ່ ອະໄລເນາະ? ເກີບຂ້ອຍຂາດ. ເກີບຂາດ. ໄປຂຸດຂີ້ລໍເກີບຂາດ. ຍ່າງໄປແບບຊີ້ເລີຍ ຍ່າງເລາະເລີຍນະພີ່ນ້ອງເອີຍເນາະ. ເພາະເຂົາວ່າລາວເພິ່ນບໍ່ໄດ້ເຂົ້າມາບໍ່ຊ່ວງ? ບໍ່ ລາວເພິ່ນເຂົ້າເມື່ອວານເພິ່ນຄ່ະ. ໂດຍ. ເພິ່ນມາແຕ່ເວັນລອກເນາະ. ປະມານບ່າຍເພິ່ນນະ. ຂ້ອຍນະຢາກມາແຕ່ເວັນຢູ່ ແຕ່ວ່າຍັງບໍ່ພໍ້ເຈົ້າ. ເພາະວ່າຄືການມາເຮົາມາກະ ເມື່ອຍ. ແຕ່ວ່າເພິ່ນຢູ່ກັບບ້ານນີ້ ເພິ່ນຮູ້ຈັກທາງໄປເນາະ. ແຕ່ກໍບໍ່ໄດ້ໄກເນາະ ຍ່າງວົນໄປວົນມາກໍຮອດແລ້ວເນາະ. ເພິ່ນ ໂອ້ ກ້ອນບລັອກນີ້ຄືໃຫຍ່ແທ້ວະ. ຖ່ານອາຫານແລ້ວກ້ອຍ ເນາະ. ພີ່ນ້ອງເອີຍ ຈົນຄ່ຳເນາະ ແປັບດຽວພີ່ນ້ອງເອີຍ. ຫາກະຍ່າງເລາະເບິ່ງ. ອ້າຍເອີຍ ຫາຖົງຢາງເດີ ຖອກໃຫ້ອ້າຍຈິລໍນີ້. ໂອ້ຍ ເອົາໄວ້ ເອົາໄວ້ກິນໂລດເອື້ອຍ. ກິນບໍ່? ບໍ່ ບໍ່ໃຫ້ທາງອັນນ້ອງກະຢ່າ. ອໍ ຫວຍບໍ່? ໄວ້ ຫຼາຍເຕີບໄດ໋ ຈິລໍເອົາໂລດນະ. ຂ້ອຍກິນຄູ່ມື້. ໂອ້ຍເນາະ ເອົາໄວ້ ເອົາໄວ້ ເອົາໄວ້ເລີຍ ເອົາໄວ້ເລີຍພີ່ນ້ອງເອີຍເນາະ. ໂອ້ ໜຶ້ງເຂົ້າບໍ່ຫາມ? ອ້າຍ ນີ້ເອົາຖົງຢາງນີ້ລູກເອີຍ. ມັນຈະບໍ່ກັດບໍ່ລະ? ຄືບໍ່ເອົາໄວ້ ເອົາໄວ້ແລ້ວເປັນຫຍັງວະ? ເອົາໄວ້ ເອົາໄວ້ກິນເລີຍ. ຖົງຢາງຂາວທາງນີ້ເດີ. ເອົາໄວ້ຂາຍແລ້ວເປັນຫຍັງເອື້ອຍ? ໄວ້ຂາຍມື້ອື່ນເອີຍ. ບໍ່ ຢ່າມັນຕາຍ ຂາຍ ຂາຍ ຂາຍ. ໂທ້ ໂທ້ ໜຶ້ງເຂົ້າກໍເປັນແລ້ວພີ່ນ້ອງ ຜູ້ນີ້ເນາະ ເກັ່ງແລ້ວທ່ານນີ້. ບໍ່ກັດບໍ່ ບໍ່ກັດເດີເນາະ. ເນາະ ເກັ່ງແລ້ວ ລູກຊາຍກໍເຮັດວຽກຊ່ອຍແມ່ກໍໄດ້ເນາະ ໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ. ມີແລ້ວບໍ່ໄດ້ກິນຕອນແລງ? ນີ້ ເອົາມາຈຳເອີຍ ແມ່ຊິຖອກໃຫ້. ເອົາໄວ້ແລ້ວເປັນຫຍັງເອີຍ? ເອົາໄວ້ແລ້ວເປັນຫຍັງ? ເອົາໄວ້ກິນແລ້ວເປັນຫຍັງ? ບໍ່ໃຫ້ບໍ່ແຊງ ບໍ່ ກິນໂລດນະ ມາດຳເທ. ອ້າວ ພີ່ນ້ອງເອີຍເນາະ ອັນເລີຍ ອັນນີ້ຂອງ ຈັງກະຕິວ ຈັງໃສ່ ໂທ້ ພີ່ນ້ອງເອີຍເນາະ ຄວັນກຸລຸກກົວແລ້ວບັດນີ້ ມີຂອງຝາກຂອງຕ້ອນນີ້ເພິ່ນກໍໄດ້ເນາະ ວ່າບໍ່ເອົາ ບໍ່ເອົາກໍຍັງ ເອົາ ເນາະ. ໂດຍ. ພໍແລ້ວ. ເດີຈ້າ. ໄປຫາ ຂອບໃຈຫຼາຍໆ. ອົມຫຍັງອີ່ລະ? ອົມຫຍັງ? ອົມເຂັມຂັດບໍ່? ຢ່າອົມ ຖ້າຈະອົມເນາະ. ໄຂ່ບໍ່ໃສ່ນຳມາໃຫ້ໄດ້ກິນນີ້ເນາະ. ໂດຍ. ພີ່ນ້ອງເອີຍ ດຽວຊິ ອັນນີ້ ດຽວບ່າວແສນຊິເອົາໃຫ້ນ້ຳໃຈເອງເນາະ ພີ່ນ້ອງເອີຍ ນ້ຳໃຈບ່າວແສນເອງ ຕົວນີ້ໃຫ້ ດຽວເພິ່ນພໍໄດ້ ໃຫ້ໄດ້ ຄວາມໄຂ້ໃຫ້ມີເດີ ໃຊ້ຈ່າຍ ຊື້ຢູ່ຊື້ກິນນັ້ນແຫຼະເດີ. ໂດຍ. ຊື້ໄຂ່ແຕະໜຶ່ງກັບເງິນ 100,000 ມື້ນີ້ ພີ່ນ້ອງເອີຍ ມາເບິ່ງດິນ ດຽວບ່າວແສນຈົດເບີໂທໄວ້ໃຫ້ກ່ອນເນາະ. ໂດຍ. ໜ້ອຍຊິລືມແລ້ວ. ນີ້ ຈົດເບີໄວ້ໃຫ້ທາງ ໂອ້ຍ ໂອເຄ. ໂອເຄ ຕາມນີ້ເດີ ເອີຍເດີ. ໂທຫາບ່າວແສນເດີ ຖາມໄປແລ້ວ ໂທຫາບ່າວແສນເດີ. ໂດຍ. ພີ່ນ້ອງເອີຍ ໂຕ ເອົາຫຍັງເດ້ບາດນີ້ເນາະ. ຈິລໍຊ່ວງນີ້ຫຼາຍ ບໍ່? ໂດຍ. ບໍ່ໄດ້ກິນເນາະ. ບໍ່ໄດ້ກິນ. ພີ່ນ້ອງເອີຍ. ເອົາເລີຍຕິເຢ ເທື່ອແກວ່າບັກອາຍສັບ ເຈົ້ານັ້ນ ເນາະ ເອົາຣີບ ມາເອົາເອກນະ. ເພາະວ່າບໍ່ເອົາ ບໍ່ເອົາ ເພິ່ນກໍຢາກເອົາໃຫ້ ພີ່ນ້ອງ ເພິ່ນກໍນ້ຳໃຈ ເພິ່ນຢາກໃຫ້ເນາະ ໝູ່ຂອບໃຈຫຼາຍໆ ທາງເຮົາກໍໄດ້. ສັດຈອມເທື່ອ ມາ ມາ ມານີ້ມາ ວ່າຊິກັບປ້າກ່ອນເດີ ບັດນີ້ເດີ. ໂດຍ ດີ. ມັນຄ່ຳແລ້ວ ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນນັ້ນແຫຼະ. ດຽວຖາມເພິ່ນແລ້ວນະ ໂທບອກວ່າຊັ້ນເດີ. ໂດຍ. ໄປໃສ່ນ້ອງເດ້. ມາ ມາ ມານີ້ມາ. ຂອບໃຈຫຼາຍໆ ອ້າຍ. ຂອບໃຈ ຂອບໃຈຫຼາຍໆເດີ ຢູ່ດີມີແຮງເດີ. ໂທ້ ພີ່ນ້ອງເອີຍເນາະ. ໄປເດີ ບ່າວແສນຊິຂໍໂຕກັບຊະກ່ອນເນາະ ພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພ ມັນມືດແດ່ ພີ່ນ້ອງເອີຍ. ຜູ້ ໂທ້ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຕິດຕາມເບິ່ງນຳກັນໃໝ່ເນາະ ເປັນຈັ່ງໃດກັນ ພີ່ນ້ອງເອີຍ. ບາດຄືເຮົາກໍເຂົ້າມາຄ່ຳແດ່ ມື້ນີ້ກໍຖາມພໍຮູ້ເລື່ອງລາວວ່າຊັ້ນຊະເນາະ. ໄປ ລຳລາໄປກ່ອນ ສະບາຍດີເດີ ພີ່ນ້ອງເດີ.